ມື້ນີ້ເຮົາຈະພາກັນມາຮຽນຕໍ່ກ່ຽວກັບການອອກສຽງພິເສດບາງສຽງ ທີ່ອາດຈະອອກສຽງຍາກສຳລັບຫຼາຍໆຄົນ. ເລີ່ມເລີຍເນາະ. ສຽງພິເສດຕໍ່ໄປແມ່ນ V ນີ້ບໍ່ແມ່ນ ວີເດີ ຕ້ອງ V ຕ້ອງລົມຫຼາຍໆ ຕ້ອງກັດສົບລຸ່ມ ແລ້ວກໍຕື່ມລົມໄປພ້ອມ ວະ ວະ V. ຍົກຕົວຢ່າງ very, every, veal, vet, vehicle, verse, universe, reverse. ບາດນີ້ເຮົາຈະປຽບທຽບການອອກສຽງທີ່ຖືກຕ້ອງ ແລະ ການອອກສຽງທີ່ຜິດ. ຍົກຕົວຢ່າງ very ຖືກຕ້ອງ, wery ຜິດ, every ຖືກຕ້ອງ, ery ຜິດ, veal ຖືກຕ້ອງ, wheel ຜິດ, vet ຖືກຕ້ອງ, wet ຜິດ, vehicle ຖືກຕ້ອງ, wehicle ຜິດ, verse ຖືກຕ້ອງ, worse ຜິດ, universe ຖືກຕ້ອງ, uniworse ຜິດ, reverse ຖືກຕ້ອງ, reworse ຜິດ. Verse, VERSE ແປວ່າວັກ, ວັກໃນກາບກອນ ຫຼື ໃນເນື້ອເພງ. ຖ້າວ່າເຮົາອອກຜິດ ມັນອາດຈະອອກ worse ສຽງເບົາໆ. ອັນນີ້ຈະສະກົດ WORSE ແປວ່າຮ້າຍແຮງກວ່າເກົ່າ. Verse, worse, verse, worse ແຕກຕ່າງກັນ. ສະຫຼຸບແລ້ວ ການອອກສຽງ V ຈະຄ້າຍຄຽງກັບການອອກສຽງ W ແຕ່ແຕກຕ່າງບ່ອນວ່າ V ຈະອອກສຽງໜັກ ແລະ ມີການກັດສົບລຸ່ມ ແລ້ວຕື່ມລົມຫຼາຍໆ ວະ ວະ. ແຕ່ວ່າ W ຈະອອກເບົາໆ ໂດຍບໍ່ໄດ້ກັດສົບ, ມີແຕ່ຍຸ້ມປາກ ວະ ວະ ຄື ວໍ ວີ ວໍ ແຫວນ. ຖ້າວ່າເຮົາອອກສຽງບໍ່ຖືກ ມັນອາດຈະສ້າງຄວາມສັບສົນ ຫຼື ປ່ຽນຄວາມໝາຍ. ຍົກຕົວຢ່າງ verse, verse, worse, worse, vest, vest, west, west, vet, vet, wet, wet, very, very, wery, wery, vent, vent, went, went, vie, vie, why, why.